ກາບສະບາຍດີ ສະບາຍດີ ແລະ ສະຫວັດດີເນາະ ພໍ່ແມ່ພີ່ນ້ອງ FC ກັນໝົດສູ່ຄູ່ສູ່ຄົນ ບໍ່ວ່າທາງໃນ ຫຼື ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຈຳມຳອີກແລ້ວເນາະ. ຕອນນີ້ກະຝົນຕົກໝົດຄືນເນາະ ຫາກະຢຸດຫວ່າງເຊົ້ານີ້ເນາະ ກະມາຈອບເບິ່ງແມ່ຕູ້ຄຳເນາະ ວ່າເພິ່ນເຮັດຫຍັງຢູ່ ເພິ່ນນອນເວັນ ເຂົ້າໄປຫາເພິ່ນເນາະ ຢ້ຽມຢາມຖາມຂ່າວແມ່ເຖົ້າຄືເກົ່າ. ເພິ່ນກະປູກຕົ້ນກ້ວຍ ພໍ່ແມ່ພີ່ນ້ອງ ປູກຕົ້ນກ້ວຍ ປູກຕົ້ນກ້ວຍ ໜໍ່ຂ່າ ແລ້ວກໍໝາກແຂ້ງຂົມແດ່ເນາະ ຫົວສີໄຄ ຕະໄຄ ບໍ່ເຫັນໃບມະກູດເນາະ. ແມ່ເຖົ້າເພິ່ນກໍຍັງເຢັນເນາະ. ສະບາຍດີແມ່ເຖົ້າ. ສະບາຍດີ. ນອນເວັນ. ນອນທີ່ໄມ່ໄປ. ເອີ ຈູດຖ່ານແລ້ວກະ ຈູດໄປເລີຍ. ນອນກັບໃຜ? ຕຸ່ນເດ້ ນອນເທິງ. ຢູ່ເທິງ. ແມ່ນາກໍນອນເທິງ. ນາກໍຢູ່ແຕ່ເທິງ. ກິນເຂົ້າທ່ຽງແລ້ວບໍ່? ຍັງ. ແດງມ່ວງມາແຕ່ໃສ? ເກັບເອົາ. ເກັບເອົາ ອີດາໄປເກັບ. ເອີ ເກັບເດີນປ່າຂີ້ເຫຼັກ. ບໍ່ໄດ້ໄປເກັບຂີ້ເຫຼັກບໍ່? ໄມ່ໄປເດ້ ມື້ວານນີ້ເກັບຢານາງ. ເອີ ເກັບຢານາງ. ຝົນຕົກ ຝົນຕົກໜີໄປ. ແມ່ນຫຍັງອັນນີ້? ອັນໃດ? ໃນຊາມນີ້. ຫ້າມເກີໄກ່. ເອີ ໄກ່ຫຸ່ນມາກິນອັດໄວ້. ເອີ ຈະປິດໄວ້. ຝົນຕົກໄປກ້ານຂຽດບໍ່ມື້ແລງ? ໄປບໍ່ຕຸນ? ຊິພາໄປນາພໍ່ເຖົ້າທຽມ ຊວນຕຸນໄປກ້ານກັບແມ່ນາ. ໂອ້ຍ ໄມ່ໄປດອກແມ່ ຊິແມ່ນຕຸນ. ເອີ ເອົາຕຸນໄປ. ລົງມາເທີ ຕຸນມາເຮັດຕົ້ນ ອ້າຍພາໄປກ້ານຂຽດພໍໄດ້ກິນ. ໃຄກວ່າຊື້ເຂົາໄດ້ 10-20 ພັນ. ສາກໄວ້ເນາະ ໂຄມເຕັມຢູ່ບໍ່? ມັນຍັງມີຢູ່ບໍ່ໂຄມນະ? ໄຟໂຄມນະ? ໂຄມແລ້ວ ມື້ແລງ. ເອົາມາ ໄປເດີມື້ແລງ. ເອົາມາ ເອົາມາ ຊິໄປສາກໃຫ້ນີ້. ບໍ່ໄດ້ ໃຫ້ອີນາໄດ້ສາກອັນໃດ. ເອົາມາສາກເບິດໂລດ ມື້ແລງຊິພາຕຸນໄປກ້ານຂຽດ. ອັນຍັງຢູ່ຂອງຂ້ອຍຫັ້ນ ເອົາມາໃຫ້ແດ່ ເຮີກະຕ່າໃຫ້. ເອົາມາສາກໝົດສາມໂລດ. ຄືວ່າສາກມື້ວານນີ້ບໍ? ມື້ຊືນນີ້ແນ່ ເອົາມາສາກໂລດ. ຊິພາໄປກ້ານຂຽດນີ້. ເປັນຢູ່ຕິກ້ານຂຽດ? ຂ້ອຍວ່າ ເປັນຢູ່ບໍ່ແຫຼະ? ມື້ແລງດ້ວຍ. ໂອ້ ມັນເປັນຜູ້ເຄີຍເຄເນາະ. ຕາມັນສີແດງ ໆ ໃສ່ຊາກມັນນັ້ນ. ຕາສີແດງໆ ແລ້ວຈັບໂລດ. ຂ້ອຍວ່າໄປເດີ ຈຸມື້ແລງ ຢູ່ໃນບົນຊິໄດ້ເອົາກິນມັນໄປ. ວ່າຊິໄປມື້ແລງ. ຖ້າໃນເຊົ້າໄປນຳຊິໂຍ ຊິໄປແລ້ວ ມີເຫັນຫຸງ. ກາງຄືນ ກາງຄືນຄ່ອຍໄປ. ຍັນດົມຢ້ານ. ຊົງຫ້ອຍນັ້ນໃສ່ຊາກ. ເອົາມາ ຊິໄປສາກໄວ້ໃຫ້ ໄປຫາກ້ານຂຽດ. ກ້ານແຫຼະພໍໄດ້ກິນແມ່ເຖົ້າ. ເອີ ກ້ານຊິພໍໄດ້ກິນ. ກ້ານນະ ບໍ່ຕ້ອງຫັກຄາມັນຫັ້ນນາ ມາໄວ້ຂັງໄວ້. ມີຂອງມີຫຍັງຢູ່ບໍ່ລະ? ມັນມີຂອງດະ. ເອີ ມີຂອງກໍໃສ່ຖົງຢາງ ໃສ່ກະຕຸກ. ໃສ່ກະຕຸກ. ເອົາກະຕຸກເຈາະຮູມັນ. ຂ້ອຍອັນ ຊື້ນຳບໍ່ລອດນັ້ນ ບ້ານນີ້ຍັງຜິດສີ່ຫ້າໂຕ ແລ້ວຂ້ອຍປຸ້ນແຈ່ວຢູ່ວ່າ. ເອີ ເຫັນໜ້າບໍ່ໄດ້ກິນ. ເພິ່ນບໍ່ກິນຂຽດ. ເອີ ເພິ່ນບໍ່ກິນຂຽດ. ເພິ່ນບໍ່ກິນ. ຕຸນນະກິນແມ່ນບໍ່? ປີ້ງ. ກິນນະ ກິນ. ເອີ ປີ້ງທາເກືອກໍແຊບນະ. ເອີ ກິນ ກິນປຸ້ນມື້ນັ້ນ ອີເມະຊິປີ້ງນ້ອຍ. ແຊບແມ່ນບໍ່? ສະບາຍດີນ້ອງຕຸນ. ມາ ອ້າຍຊິເອົາໄປສາກໃຫ້. ຄືເອົາມາອັນດຽວ ຄືບໍ່ສາກໝົດທຸກໜ່ວຍເລີຍ? ໜ່ວຍນັ້ນມັນ ມັນບໍ່ຢູ່ ໄຟບໍ່ຢູ່. ມັນບໍ່ຢູ່. ນັ່ງລົງ. ນັ່ງຂ້າງແມ່ເຖົ້າ. ຊິພາໄປບໍ່ກ້ານຂຽດມື້ແລງ? ເປັນບໍ່ແຫຼະກ້ານຂຽດ? ໄປເບິ່ງເປັນເຍືອງໄປຊິ. ເອີ ເຍືອງໄປຊື່ລະເຫັນກໍຄຸບ. ນີ້ຄຸບເອົາ. ຕາມັນສີແດງໆ ເຍືອງໄປມັນໃສ່ໂຄມ. ໄປຫາກິນເດີຍັງໄດ້ ພັກຜ່ອນເນາະ. ໄປຫາກິນ. ຫາກິນນຳມື້ນີ້ແຫຼະ. ກິນນຳມື້ນີ້. ເຂົາໄຖນາ ເຂົາໄຖນາເຮືອນພໍ່ເຖົ້າຫວັງ. ໄຖແລ້ວບໍ່? ຈັກໜ້ອຍບ່າວຕຶງເຂົາກໍມາໄຖໃຫ້ບ່າວຕຶງ. ກໍມາໄຖໃຫ້ບ່າວຕຶງຈັກໜ້ອຍ. ໄຖແລ້ວແຮງອອກແລ້ວຂຽດນະ ມັນຢູ່ນີ້ ມັນນັ້ນ. ມັນຫວ່ານບໍ່ ກິນຫວ່ານແລ້ວເນາະ ບໍ່ເດຍແລ້ວນີ້ມັນຫວ່ານກໍຍັງໄດ້. ຫວ່ານເອົາແລ້ວ ໄດ້ 50 ສອບ. ຫັ້ນກໍຍັງໄດ້ເຮົາ 50. ແຕ່ເຂົາຄົວເດ້ ດຳບໍ່ແຮງໄດ້. ຄັນບໍ່ຄົວນີ້ບໍ່ໄດ້ເດ້ ຄັນດຳຈະແຮງງາມເດ້ແມ່ເຖົ້າເອີຍ. ດຳແຮງເຈັບເລີຍ. 60-70 ພຸ້ນແຫຼະ ຂອງຂີ້ງົວມັນມາ. ແມ່ນ. ຂີ້ງົວຂີ້ຄວາຍແບ້ຫຍັງເຂົາມາຂີ້ໃສ່ນະ ໄປຫາຢູ່ບໍ່ເຫັນ ຫາຢູ່ທາງຂ້າງເຮືອນນີ້ຍັງບໍ່ທັນ ບ່ອນອື່ນຈັກວ່າມັນເນາະ. ເຂົາອີກທີໄປຫາກໍມີແລດີ. ໄດ້ບໍ່? ບໍ່. ຍັງບໍ່ທັນອອກເນາະ. ຍັງບໍ່ທັນອອກດອກ. ບັດທາງໃນໂຮງຮຽນເຂົາພັດຈູດ. ແມ່ນ. ມີອອກໄດ້ຈູດ. ຄັນຈູດແລ້ວເບິດເລີຍແມ່ເຖົ້າເອີຍ. ອັນແໜງໜໍ່ໄມ້ເຫັນຢູ່. ອັນແໜງໜໍ່ໄມ້ຄືອອກ. ຝົນຕົກຈັ່ງຊີ້. ຝົນຕົກ ມື້ມັນຊິຕົກ. ມື້ອື່ນມື້ຮືບໍ່ໄດ້ໄປໂບດບໍ່ແມ່ເຖົ້າ? ມັນໄປດອກ. ເດືອນໜຶ່ງໄປເທື່ອໜຶ່ງ. ສອງທິດ. ສອງທິດໄປເທື່ອໜຶ່ງ. ສອງທິດສາມທິດໄປເທື່ອໜຶ່ງ. ພໍດີໄດ້ທານ ພໍດີໄດ້ເງິນ. ດຽວໄປ ຈ້າງໄປຈ້າງມາກໍແສນສອງແສນແນ່ເນາະ. ໂອ້ຍ 150,000 ສາມຄົນ 150,000. ມາສົ່ງຮອດພີ້ເລີຍ? ບໍ່ນາ ສົ່ງມາຫັ້ນ ຫັ້ນຈຸບຫັ້ນ. ດອນ 150,000. 150,000 ແລ້ວຜູ້ລະ 20 ຄ່າໄປເດ້? ໄປກະ ຄັນວ່າລົດຊິເນີ ຜູ້ລະ 10,000. ຜູ້ລະ 10,000. 30. 30. ເອົ້າ ລົດເຂົາຜ່ານບໍ່ແມ່ເຖົ້າ? ລົດເຂົາຜ່ານຮອດໂບດບໍ່? ໂບດຢູ່ໃສ? ໂບດຢູ່ໂພນສະຫວ່າງໃຕ້ນີ້ບໍ່ ຫຼືໂບດໃຫຍ່ຢູ່ສະຫວັນໃນເມືອງ? ບໍ່ ໂບດໂພໄຊໃຫຍ່ນີ້. ໂພໄຊໃຫຍ່. ນີ້. ໂອ້ ໂບດຢູ່ນີ້. ແລ້ວລົດນະ ລົດເຊໂນໄປຈອດເຮືອຄິວຫັ້ນ. ລົງເຮືອຄິວລົດນັ້ນກໍ ເຮົາກໍຍ່າງໄປຕະຫຼາດອອກພຸ້ນໂລດເລີຍ. ພຸ້ນກໍທາງເຊັ່ນນະຕັດໄປພຸ້ນຫັ້ນ. ເພິ່ນກໍບໍ່ມີເນາະ ແບບວ່າໄປຮັບໄປສົ່ງເນາະ ໂບດແຖວນີ້ເນາະ. ບໍ່ ກໍມີໄປສົ່ງນະ. ແບບວ່າບໍ່ມີຄົນແບບຜ່ານແຖວນີ້ກໍບໍ່ມີຄົນເຂົ້າແບບເຈົ້ານີ້ເນາະ ຜ່ານມາພໍໄດ້ຕິດລົດໄປນຳຫັ້ນນະ. ບໍ່ ສາສະໜາດຽວກັບເຈົ້າ. ມັນໄມ່ມີ. ບໍ່ຄ່ອຍມີແຖວນີ້ເນາະ. ພັກຜ່ອນ ໃຜໄປຈອບເຕົາຖ່ານ ຖົມຖ່ານເວລາມັນລຸ? ແອນນາບໍ? ສະບາຍດີນ້ອງແອນນາ ໄປຈອບເບິ່ງຖ່ານບໍ່? ບໍ່ ມັນບໍ່ໄດ້ລຸ. ຈອບຢູ່ ມັນບໍ່ໄດ້ລຸ. ຫາປ່ອຍແຮງຢູ່ກາງເວັນເນາະ ກາງຄືນລະປ່ອຍຄ່ອຍໆກໍໄດ້. ກາງເວັນຂອງເຮົາຢູ່ເດ້ ກາງຄືນເຮົາກໍຄ່ອຍປ່ອຍ. ສູ້ຕໍ່ໄປເນາະແມ່ເຖົ້າ ຈັກໜ້ອຍຮອດຍາມໜໍ່ໄມ້ກໍເຮັດໜໍ່ໄມ້ສົ້ມໄວ້ ເຮັດໜໍ່ໄມ້ຖົງໄວ້ແດ່ ໜໍ່ໄມ້ສົ້ມແດ່. ໄມ້ສົ້ມ ມີແຕ່ໜໍ່ໄມ້ແຫຼະເນາະແມ່ເຖົ້າ ຍາມຝົນເນາະ. ຍາມຝົນ ໜໍ່ໄມ້ ຢາໜໍ່ໄມ້ກໍພໍໄດ້ກິນ. ໝົກແດ່ ໝົກແດ່ ແກງແດ່ແຫຼະ ເປັນອາຫານ ຊຸບແດ່ ເຜົາແລ້ວກໍຊຸບນຳ. ເຜົາຊຸບກິນ. ແຊບຄືກັນ. ທີ່ໜ້າຈະໄດ້ກິນ ໄດ້ກິນໄມ້ຮືນໃໝ່. ເຮົາກໍເອົາມາປູກສອງກໍ ຈັກໜ້ອຍເຮົາໄປເອົາມາປູກອີກ. ຊິປູກໃຫ້ມັນເຕັມໝົດນະ. ຫາກະປູກປີກາຍນີ້ກິນບໍ່ໄດ້ຫັ້ນນະ. ຝາກພໍ່ໆແມ່ໆເນາະ ເປັນກຳລັງໃຈໃຫ້ແມ່ຕູ້ຄຳແດ່ເດີ ທ່ານໃດເຫັນຄລິບນີ້ຢາກຊ່ອຍເຫຼືອແມ່ຕູ້ຄຳ ຝາກພໍ່ໆແມ່ໆເນາະ ກົດຕິດຕາມບ່າວຈະໝ່ຳ ກົດໄລກົດແຊແດ່ເດີ ພໍ່ແມ່ພີ່ນ້ອງ. ຢ່າລືມກົດກະດິ່ງເນາະ ເພື່ອບໍ່ພາດຄລິບໃໝ່ໆຂອງບ່າວຈະໝ່ຳເນາະ. ສະບາຍດີເດີແມ່ເຖົ້າ ໃຫ້ແມ່ເຖົ້າເພິ່ນພັກຜ່ອນ. ສະບາຍດີນ້ອງຕຸນ. ສະບາຍດີ. ສຽງປາກກະພາວຄືເມື່ອຍໆເນາະ ຍັງອຸກເນາະ. ເມື່ອຍເດ້ແມ່ເຖົ້າດີ. ປີນີ້ມາແຮງເມື່ອຍຫຼາຍເນາະ. ປີນີ້ອຸກນຳບ່ອນຢູ່ບ່ອນເຊົາບໍ່ແມ່ເຖົ້າ? ເມື່ອຍຫຼາຍກວ່າປີກາຍ. ອຸກນຳບ່ອນຢູ່ແດ່ເນາະ. ອຸກນຳບ່ອນຢູ່. ບາດເພິ່ນມາບຸກເບີກກໍຈັກຊິໄປຢູ່ທາງໃດເນາະແມ່ເຖົ້າ. ດິນຈັດສັນບ້ານເຮຍໂຊເພິ່ນກໍຍັງມີຢູ່ເນາະ ຍັງມີຫຼາຍຕອນຢູ່. ຂ້າງຫຼັງເຮືອນນາຍສົມບັດກໍມີ ຕໍ່ໜ້າເຮືອນນ້ອງທຸງກໍມີ ທາງຂ້າງຍັງມີໝົດເນາະ ບ່າວຈະໝ່ຳຖາມແລ້ວເນາະ. ໂອເຄເນາະ ອ່ະ ບາຍບາຍນ້ອງຕຸນ ບາຍບາຍແມ່ເຖົ້າ ສູ້ຕໍ່ໄປ. ສະບາຍດີ ສະບາຍດີ ໄປສີດເບັດເດີ ສະບາຍດີ ໄປສີດໂລດ.